ເອົ້າ ມີການຮຸບກັນລະບາດນີ້ ເບິ່ງເດີ ເບິ່ງເດີ ຈັກໜ່ອຍເດີ. ໂອ້ຍເນາະ ມາເດີ ມາພີ້ລະ ມາພີ້. 50 50 ແມັດ. ແມັດເກົ້າ ແມັດ 90 ຕະລັບແມັດກັບຕະລັບແມັດແຕກບາດ ແມັດ 90 ນີ້ແມັດ 80 ບໍ່ແມ່ນ 80 ເຊັນ. ສຽງແຊວແຊວຢູ່ ໂອ້ ຄຶ້ມຟ້າຄຶ້ມຝົນມື້ນີ້ກໍໄດ້ພີ່ນ້ອງ ປາດໂທ້ ຫາກແຕ່ວ່າຫັນມາເຮືອນສາວນ້ຳເພິ່ນນີ້ ເຮືອນນ້ອງນ້ຳ ເຮືອນງາມເຮົານີ້ພັດງຽບມື້ນີ້ພີ່ນ້ອງເນາະ ເພາະວ່າຊ່າງເພິ່ນນັ້ນບໍ່ໄດ້ມາວ່າຊັ້ນ ມື້ນີ້ກໍເລີຍຢຸດງຽບເຫງົາແດ່ໜ້ອຍໜຶ່ງເນາະ ກໍບໍ່ມີໃຜແດ່ແລ້ວພີ່ນ້ອງ ທາງນ້ອງນ້ຳກໍຄົງຊິບໍ່ຢູ່ດອກ ບ່າວຕູນວ່າ ແນມຫັນມາຂ້າງຊ້າຍມືບ່າວຕູນບາດນີ້ພີ່ນ້ອງເອີຍ ແຊວແຊວ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ເດ້ນີ້ ຄືຈັ່ງວ່າຄົນເຕັມປຶ້ງຢູ່ແທ້ ຫຼືວ່າຈັ່ງໃດອັນນີ້ ອັນນີ້ກໍເປັນເຮືອນສາວເພັດເພິ່ນເນາະ ແຊວແຊວຢູ່ ບໍ່ຮູ້ວ່າເພິ່ນເຮັດຫຍັງ ອັນນີ້ກໍໄດ້ ເປັນໃດບໍ່ບຸນ ເພິ່ນເຮັດຫຍັງຫັ້ນນະ? ອໍ ໂຕ ເພິ່ນໄລ່ຜີ ບໍ່ວ່າເດີເຄີຍ ໄລ່ຜີ ໄລ່ຜີ ໄລ່ແບບໃດນະ? ຜີພີ່ນ້ອງ ໂອ້ ໂດຍ ເອົາແນວນັ້ນເດີ ໂອ້ຍ ບໍ່ວ່າເຮີ້ຍ ຟັນຢູ່ເດ້ ເພິ່ນເຮັດຫຍັງ ເສຍເຄາະແກ້ກຳບໍ່? ແມ່ນ ຕໍ່ແຂນ ບໍ່ ແລ້ວແລ້ວ ຜີ ໄລ່ຜີນະ ແລ້ວແລ້ວ ໃສ ເຈົ້າຖ່າຍທັນຢູ່ບໍ່? ໂອ້ຍ ໄລ່ລົງຢູ່ພຸ້ນ ຟ້າຟັນຕ່ຳ ຕ່ຳລົງ ເອີ ຕົກໜອງນ້ຳພຸ້ນ ຕົກສະພານພຸ້ນ ເອີ ນຶກວ່າລົງໄປຕົກໜອງນ້ຳຫັ້ນນະ ເອີ ໂອ້ຍເນາະ ພຸ້ນອີກ ບໍ່ວ່າເຮີ້ຍ ໄປເບິ່ງດູເຈົ້າ ເອີ ດຽວຂຶ້ນເບິ່ງກ່ອນເດີຊັ້ນເດີ ເອີ ໂພດແລ້ວອັນນີ້ພີ່ນ້ອງເອີຍ ໄປຂຶ້ນເບິ່ງກ່ອນຊັ້ນ ເວົ້າຄືຈັ່ງວ່າໄລ່ຂ້າໄລ່ຕີກັນ ປັ້ນງົວປັ້ນຄວາຍແທ້ພີ່ນ້ອງເອີຍ ເອີ ອັນນີ້ກະທາງບ່າວຕູນຊິອະທິບາຍໃຫ້ຟັງພີ່ນ້ອງ ກະເປັນຄວາມເຊື່ອ ຫຼືວ່າຮີດຄອງປະເພນີເນາະ ຢູ່ທາງລາວເທິງເດີພີ່ນ້ອງເດີ ກະບໍ່ລາມາກັນເນາະ ດຽວທາງບ່າວຕູນຊິຖ່າຍທຳໃຫ້ເບິ່ງວ່າເພິ່ນເຮັດແບບໃດ ທຳພິທີແບບໃດໃນການແກ້ກຳແກ້ເຄັດ ເຫັນທາງແມ່ນ້ອງເພັດເພິ່ນເວົ້າມື້ວານນີ້ກໍວ່າ ນ້ອງເພັດເພິ່ນນີ້ບໍ່ສຳບາຍວ່າຊັ້ນ ຫຼືວ່າທາງສາວເພັດເພິ່ນເນາະ ເພິ່ນກໍເລີຍມີພິທີທຳແກ້ກຳ ຫຼືວ່າເສຍເຄາະຫັ້ນແຫຼະພີ່ນ້ອງເນາະ. ເອົາ ຂໍອະນຸຍາດຂຶ້ນເບິ່ງເດີບາດນີ້ພີ່ນ້ອງເນາະ ຂຶ້ນໄປເບິ່ງກ່ອນຈັກໜ້ອຍໜຶ່ງ ອຶບ ອຶບ ວ່າຊິໄປເຮືອນນ້ອງນ້ຳ ເພິ່ນຄືຊິມາພີ້ເບິດແຫຼະ ບ່າວຕູນວ່າ ໂທ້ ແຊວໆຢູ່ ຜູກແຂນເອົາແລ້ວບາດນີ້ ເດ້ ນ້ອງນ້ຳກໍມາຢູ່ພີ້ເນາະ ສະບາຍດີແລ້ວລະ ເອີ ແຊວໆຢູ່ພີ້ ຜູກຄໍຕໍ່ແຂນເອົາ ຮັບຂວັນນະ ວ່າແລ້ວກໍໄດ້. ຜູ້ເຖົ້າຜູ້ໂອປະຈຳບ້ານ ມາເບຍ ເອົາລາຍເຊັນໂລດນ້ອງເອີຍ. ສະບາຍດີເດີ ໂດຍ ທາງ ນ້ອງເຮງເພິ່ນພີ່ນ້ອງເນາະ. ເພິ່ນເຮັດຫຍັງນີ້ນ້ອງ? ຜູກແຂນ ຮັບຂວັນບໍ່? ຫຼາຍຜູ້ຫຼາຍຄົນເພິ່ນພີ່ນ້ອງເນາະ ຜູກຄໍຕໍ່ແຂນ. ຜູກທາງນັ້ນຜູກແຂນເອົາກັນລະບາດນີ້. ເອົ້າ ມີການຮຸບກັນລະບາດນີ້ ເບິ່ງເດີ ເບິ່ງເດີ ຈັກໜ່ອຍເດີ. ໂອ້ຍເນາະ. ຂໍອະນຸຍາດເດີ. ເປັນເຫຼົ້າບໍ່ຢູ່ໃນຈອກນ້ອຍນະ? ເຫຼົ້າບໍ່ຢູ່ໃນຈອກນ້ອຍນະ? ອັນນີ້ຄືຜູກແຂນໃຫ້ພໍ່ເຖົ້າເພິ່ນບໍ່? ແມ່ນບໍ່ລະ? ຮະ? ໃຜນະ? ເພິ່ນໝໍສູດ ຜູກແຂນໝໍສູດບໍ່? ອໍ ປ່ຽນ ປ່ຽນໄປໄໝ? ອັນນີ້ ນີ້ເປັນຮີດຄອງປະເພນີເພິ່ນເນາະ ຊິປະມານນີ້ພີ່ນ້ອງ ຖືວ່າທາງບ່າວຕູນຖ່າຍທຳໃຫ້ເບິ່ງເນາະ. ມີໝູ ມີໄກ່ ເຫຼົ້າຢາປາປີ້ງ ເສື້ອສິ້ນ ຜືນແພວາເນາະ. ຈັກຊິແມ່ນຫຍັງບາດນີ້ ເປາະເປາະແປະ ເປາະເປາະແປະຢູ່. ແມ່ສາວເພັດເພິ່ນພີ່ນ້ອງ ຢູ່ເຮືອນລາວກໍບໍ່ມີຫຍັງເນາະ. ຮຽບຮ້ອຍແລ້ວບໍ່ບາດນີ້? ອັນນີ້ກໍຄືຜູກຄໍຕໍ່ແຂນເນາະ ຖືວ່າທຳພິທີວ່າຊັ້ນຊະ. ແປວ່າ ຮະ? ໃຫ້ລ່ຳໆລວຍໆ ໃຫ້ຢູ່ດີມີແຮງເນາະ. ຜູກຮັບແຂນແມ່ນຳແນ່. ຜູກແຂນເອົາກັນນີ້ເນາະ ແຕ່ລະຜູ້ແຕ່ລະຄົນ. ເນາະແມ່ລະ ໃຫ້ຢູ່ດີມີແຮງຫັ້ນນະ. ຄຳອວຍພອນອວຍໄຊຜູ້ເຖົ້າເພິ່ນ ໂອ້ຍ ເປັນອັບປະມົງຄົນແທ້ໃດເນາະ. ໃສ ມາແມ່ ມາໄວ້ ແລ້ວຮຽບຮ້ອຍແລ້ວບໍ່? ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ທາງນ້ອງຫຼ້ານ້ອຍເພິ່ນ ພີ່ນ້ອງ ມາຜູກຄໍຕໍ່ແຂນນຳເນາະ. ໝູເປັນໂຕເລີຍເນາະເຮີ້ຍ. ອໍ ມີໝູມີໄກ່ນຳ. ຮະ ແມ່ນບໍ່? ມີແຕ່ຫົວມັນບໍ່? ມີແຕ່ຫົວ ຕີນ ຫາງເນາະ. ໃສ່ເພາະມັນເປັນພິທີເນາະ ແຕ່ວ່າໄກ່ນີ້ເປັນໂຕແນ່ນອນ. ອັນນີ້ກໍເປັນເຮັດໃຫ້ເປັນຮີດເປັນຄອງ ຫຼືວ່າຈ້ຳຜີຫັ້ນແຫຼະພີ່ນ້ອງເອີຍ. ບໍ່ສຳບາຍກໍໄດ້ ບ້ານເຮົາກໍຄືວ່າແກ້ເຄັດແກ້ກຳເນາະ. ອັນນີ້ກໍຄືຢູ່ທາງລາວເທິງເນາະ. ໂອ້ ແຊວໆຢູ່. ຊ່າງບໍ່ໄດ້ມາບໍ່ມື້ນີ້ເນາະ? ເພິ່ນຢຸດບໍ່? ເພິ່ນກໍຢຸດອີກ. ໂອ້ ເພິ່ນມີວຽກບໍ່ ຫຼືວ່າແນວໃດ? ບໍ່ ງານດອງ ງານແຕ່ງເນາະ. ມີແຕ່ຖ້າເພິ່ນມາພຸ້ນແຫຼະ ຊັ້ນບ່າວຕູນວ່າຊິໃຫ້ເພິ່ນວັດບົງກົບໃຫ້ຢູ່ ແລ້ວຊິສັ່ງບານມັນມາ ນັ້ນລະ. ເອົາ ໃສເອີຍ ບໍ່ເຂົ້າມາບໍ່ລະ? ຮະ ມານະແມ່ ມາຜູກຄໍຕໍ່ແຂນນັ້ນ ມານະແມ່. ບໍ່ເຂົ້າມາບໍ່? ມາເດີ. ຜູກກັນເບິດທຸກຄົນນີ້ເນາະ. ໂອເຄ ພີ່ນ້ອງເອີຍ ກໍຖືວ່າເປັນອີກພິທີໜຶ່ງເນາະ ພິທີເພິ່ນເຮັດສູດຂວັນ ວ່າຊັ້ນຊະເນາະ ແມ່ນບໍ່? ແມ່ນບໍ່? ຖືກບໍ່? ສູດຂວັນຂອງສາວເພັດເພິ່ນ ພີ່ນ້ອງ. ດຽວທາງບ່າວຕູນກໍຊິໄດ້ຂໍລົງຈາກເຮືອນກ່ອນ ດຽວຊິໄປເຮືອນ ເບິ່ງເຮືອນເຈົ້າກ່ອນເດີ ຈັກໜ້ອຍເດີ. ບໍ່ລົບກວນເຈົ້າແຫຼະ ໃຫ້ເຈົ້າຢູ່ນີ້ແຫຼະເນາະ. ເພິ່ນຊື້ໜໍ່ໄມ້ໃຫ້ແກງກິນ. ແມ່ນຫຍັງ ໜໍ່ໄມ້ບໍ່? ປາດໂທ້ ແກງໜໍ່ໄມ້ນີ້ບໍ່ມື້ນີ້? ຖົງເທົ່າໃດນັ້ນນະ? ອອກຫຼາຍແລ້ວດຽວນີ້ເນາະ. ບ່າວນັ້ນໄປຊື້ໃຫ້. ໃຜນະ? ບ່າວຫຍັງນະ? ບ່າວຊຸງໆ. ບ່າວຍາວບໍ່? ບ່າວຜີເປດ. ໂອ້ຍ ໂອ້ຍ ບໍ່ແມ່ນບໍ່? ທາງອີ່ຫຼ້າ ເພິ່ນນີ້ແຫຼະເວົ້າຄັກກະແທ້ ເວົ້າໃໝ່ເບິ່ງດູກີ້ນີ້ ຮະ ບ່າວຍາວ ຂ້ອຍໄດ້ຍິນຢູ່ມື້ກີ້ນີ້ ນ້ອງໆຫຼ້ານ້ອຍເພິ່ນວ່າບ່າວ ຢ່າເພິ່ນຮ້າຍບໍ່? ເອົາຊັ້ນ ອັນນັ້ນບ່າວບໍ່ເວົ້າກໍໄດ້ຊະ ໃຫ້ບໍ່ເວົ້າກໍໄດ້ ໂອ້ຍ ເນາະ ຢ້ານບໍ່ຍາວເອີຍ ຂ້ອຍກໍໄດ້ ຟັງສຽງເພິ່ນໃຫ້ຄຳອວຍພອນອຸໄຊກະໂດດ ປາດໂທ້ ຄັກແນ່ອີ່ຫຼີ. ແກ້ເຄາະ ສະບາຍດີເດີ ໄປ ແກ້ເຄາະໃນເຮືອນ ບໍ່ ຄົນບໍ່ຢູ່ດີມີແຮງຫັ້ນນະ ພີ່ນ້ອງເອີຍເນາະ. ໄປ ນີ້ກໍຖືວ່າເປັນອີກວິທີໜຶ່ງ ເປັນການແກ້ກຳແກ້ເຄາະ ທາງບ່າວຕູນກໍຖືວ່າຖ່າຍພາບບັນຍາກາດ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມນຳກັນເດີພີ່ນ້ອງເດີເນາະ. ກະເຫັນຢູ່ມື້ວານນີ້ ທາງບ່າວຕູນກໍຖາມທາງແມ່ສາວເພັດເພິ່ນວ່າ ຫາປາ ຫາປູ ຫາຫອຍ ເອົາມາເຮັດຫຍັງຫັ້ນນະພີ່ນ້ອງ. ລາວກໍວ່າມື້ນີ້ຊິເຮັດວິທີວ່າຊັ້ນ ທຳພິທີສະຫຼອງເຄາະວ່າຊັ້ນຊະ ຢູ່ໃນເຮືອນຢູ່ທາງບ້ານເຮົາກໍໄດ້ ຊິປະມານນີ້ແຫຼະພີ່ນ້ອງເນາະ ແກ້ກຳ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະ ຄວາມເຊື່ອສ່ວນບຸກຄົນ ເຮັດແລ້ວມັນດີຂຶ້ນ ສະບາຍອົກສະບາຍໃຈ ມັນເຊົາກະເຮັດເນາະ ບໍ່ວ່າກັນພີ່ນ້ອງ. ຫາກແຕ່ວ່າໃຫ້ມັນດີທີ່ສຸດກໍແມ່ນພຸ້ນແຫຼະ ໝໍປັດຈຸບັນເຮົາພຸ້ນແຫຼະເນາະ ເພາະວ່າຖ້າວ່າເຮົາໄປທາງຜີ ເພິ່ນກໍເວົ້າໃນຮີດຄອງຕາມຄວາມເຊື່ອເພິ່ນ ທັງຜູ້ເພິ່ນນັບຖືຫັ້ນແຫຼະພີ່ນ້ອງ. ເຫັນບໍ່ ກ່ຽວກັບໝໍດູ ໝໍເດົາ ໄປທາງເພິ່ນ ເພິ່ນກໍວ່າເປັນຫັ້ນເປັນນີ້ ຖ້າວ່າມາທາງແພດທາງໝໍ ເພິ່ນກໍເຫັນໂລດດອກວ່າເປັນຫັ້ນເປັນນີ້ຫັ້ນນະພີ່ນ້ອງເນາະ. ເອົ້າ ເວົ້າຫຼາຍຢ່າງ ດຽວໄປເບິ່ງກ່ອນວ່າເຮືອນນ້ອງນ້ຳເພິ່ນ ເພິ່ນເຮັດແລ້ວຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ ເຂົ້າບົງຜອກບົງກົບ ຕີໄມ້ເຊັ່ນຜອກເຊັ່ນຜາເນາະ. ດຽວບ່າວຕູນໄປເບິ່ງກ່ອນພີ່ນ້ອງ. ໄດ້ ອັນໃດກໍຕົວະ? ສະບາຍດີເດີ. ບ່າວຈັນ ຮະ ບ່າວຈັນບໍ່? ບ່າວຈັນເພິ່ນລົງໄປທາງພຸ້ນ ທາງບ້ານອາໄລໃຫຍ່ພຸ້ນ. ໂດຍ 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 ໂຕ ເຈົ້າ ເຈົ້າ ຢູ່ດີມີແຮງ. ດຽວມາເບິ່ງເຮືອນນ້ອງນ້ຳເພິ່ນກ່ອນ ວ່າເພິ່ນຂຶ້ນບົງກອກບົງກົບແລ້ວລະບໍ່ ຫຼືວ່າຈັ່ງໃດ. ມື້ວານນີ້ເພິ່ນເດ້ງມືກັນວ່າຊັ້ນພີ່ນ້ອງເນາະ ເພິ່ນກໍເດ້ງໃຫ້ມັນແລ້ວ. ຂຶ້ນໄປເບິ່ງກ່ອນ ຄົງຊິຮຽບຮ້ອຍແລ້ວມັ້ງ ບ່າວຕູນວ່າເນາະ. ມັນຫຍັງເດ້ບາດນີ້ ແຊວໆຢູ່ ເຮັດໃດໄວລຸ້ນ? ເຮັດຫຍັງນະ? ຫຼິ້ນ ຫຼິ້ນຫຍັງ? ໂອ້ຍເນາະ ອຶບ ອຶບ ໂອ້ ຮຽບຮ້ອຍແລ້ວບາດນີ້. ໂອ້ ແຕ່ມ່ວນແທ້ເຮີ້ຍ. ບໍ່ລະ ສະບາຍດີ. ເອີຍ ພາກັນຫຼິ້ນຄັກແທ້. ຊ່າງບໍ່ໄດ້ມາມື້ນີ້ເນາະ. ເພິ່ນຢຸດບໍ່? ເບິ່ງທາງບ່າວຕູນຊິຫາຕະລັບແມັດວັດເບິ່ງກ່ອນພີ່ນ້ອງ ເພື່ອໄດ້ສັ່ງເພິ່ນ. ອຶບ ບ່າວຕູນຊິເອົາຕະລັບແມັດວັດເບິ່ງກ່ອນລະ. ອັນ ມາບ່າວຫາແດ່ມາ ຈັບກ້ອງໃຫ້ບ່າວແດ່ມາ. ໂອເຄ ເບິ່ງທາງບ່າວຊິວັດເບິ່ງເດີ. ດຽວວັດເບິ່ງກ່ອນ ຊິໄດ້ຮູ້ພີ່ນ້ອງເອີຍ. ປິດແລ້ວແຫຼະເດີ ສຽງມັນນັ້ນເດີ. ມາພີ້ລະ ມາພີ້. 50 50 ແມັດ ໜ້າຕ່າງ ມີປ່ອງຢ້ຽມ ຕົວນີ້ ແມັດ 9 ແມັດ 90 ຕະລັບແມັດກັບຕະລັບແມັດແຕກບາດ ແມັດ 90 ນີ້ແມັດ 80 ບໍ່ແມ່ນ 80 ເຊັນ. ໂອເຄພີ່ນ້ອງເອີຍເນາະ ດຽວບ່າວຕູນຊິສັ່ງມາໃຫ້ ວັດເບິ່ງກ່ອນ ບ່າວຍາວເອີຍ ວັດເບິ່ງກ່ອນວ່າ ວັດເບິ່ງກ່ອນ ແມ່ນ ໜ້າຕ່າງນີ້ກໍແມັດໜຶ່ງ ຄູນ 50 ຕົວນີ້ແມັດ 9 ຕົວນີ້ ຄູນ 80 ຄວາມກວ້າງເພິ່ນ 80 ເຊັນ. 80 ນັ້ນແຫຼະ ໂດຍ ສະບາຍດີເດີພີ່ນ້ອງ. ສີ່ເນາະ ສີ່ນະ ໄປວັດທີ່ວ່ານີ້ນະໝູ່ ພີ່ນ້ອງເນາະ. ໂດຍ ມາລະ ຂອບໃຈຫຼາຍໆ. ສີເພິ່ນເອົາເພິ່ນເດືອນະ ຮະ ແລະທາງໝໍຍາວວ່າໄດ້ຊະ ເອົາໄວ້ສີ ຂໍນຳນ້ອງແພນນະມາທາເຮືອນນ້ອງນ້ຳຕໍ່ບາດ ເຫຼືອຫຼາຍບໍ່? ຈະປ່ອງໜຶ່ງ. ເອີ ກໍແຮງດີແຫຼະ ຄຳເພິ່ນນັ້ນໃຫ້ມາ ໃຫ້ຢູ່ ເນາະ ຄຳວ່ານັ້ນກະແຮງດີແລ້ວເນາະນ້ອງ ຍິນດີ ມັນຈັ່ງລົດຄ່າໃຊ້ຈ່າຍລົງອີກ ຖ້າວ່າອັນນັ້ນກະ ຄຳວ່າ ແຕ່ສີຂາວກໍຍັງຢູ່. ອໍ ຊື້ກັບຊື້ທີ່ເນີນນະພີ່ນ້ອງ. ແລ້ວກໍສີໂຕທາບານ ໂຕທາອັນແປ້ນຜ້າກໍຍັງເຫຼືອ ປ່ອງໜຶ່ງຍັງບໍ່ໄດ້ເກັບຫັ້ນນະ. ໂດຍ ທາງມາຍາເອງກໍເລີຍວ່າ ຂໍຈາກພໍ່ຕູ້ລາວນີ້ມາທາເຮືອນນ້ອງນ້ຳໄດ້ບໍ່ຫັ້ນນະ ດຽວເມືອຖາມເພິ່ນກ່ອນ. ໂດຍ ໂດຍ ເອົາ ມີແຕ່ວ່າບໍ່ຍາວລອງຖາມເບິ່ງເດີຊັ້ນເດີ ທຳໄດ້ກໍ ຖ້າມັນບໍ່ພໍກໍເຮົາຈັ່ງຊື້ຕື່ມໃສ່ເລັກນ້ອຍເອົາເນາະ. ແມ່ນ ແມ່ນ ມັນກໍລົດຄ່າໃຊ້ຈ່າຍລົງອີກຫັ້ນແຫຼະເນາະ. ພໍແຫຼະ ແຕ່ວ່າຂ້ອຍກໍຄິດວ່າພໍ. ປ່ອງໃຫຍ່ບໍ່? ປ່ອງ 5 ລິດນັ້ນບໍ່? ພໍຢູ່ດອກ. ອໍ ເອີ ແຕ່ເພິ່ນຖ້າເປັນເຮືອນເປັນຫຼັງໃຫຍ່ຍັງພໍ ເນາະ ໃຊ້ບໍ່ກີ່ປ່ອງໜຶ່ງ ເພາະວ່າປະສົມເທນເນີນຳ. ໂອເຄ ຊັ້ນບໍ່ຍາວເອີຍເນາະ ຄຸຍກັບນ້ອງເພິ່ນຖ້າເດີ ບໍ່ຍາວເດີ. ໂດຍ ສຳບາຍດີລະ ສຳບາຍດີ ສຳບາຍດີ. ມື້ວານນີ້ຮ້ອນຕໍ່ແຕ່ເປັດນ້ອຍ ອ້າວ ນີ້ແຫຼະຈັ່ງວ່າເປັນໄຂ້ເປັນໜາວ ຜູ້ໃດກໍໄດ້. ໂອ້ຍ ໂພດໂພເນາະ ເຈັບຄໍພໍ່ຕູນກໍໄດ້. ໂອ້ຍ ຢາກຸມເນາະ ລູກຕິ່ງພໍເນາະ ບໍ່ຍາວເນາະ. ພໍແລ້ວ. ອໍ ໂອເຄ ຫາພໍໄວ້ເຮືອນ ຮະ ເພາະວ່າ ເຮືອນນ້ອງໄຊກໍເຫຼືອ ເຮືອນນ້ອງໄຊກໍມີ ເຮືອນໃຜກໍມີເນາະ. ແມ່ນ ມັນເຫຼືອ ໂອເຄ ໂອເຄ ຫົກເຈັດອັນ ໄຄຢູ່ດອກ ຄຳວ່າມັນເຫຼືອແລ້ວ ມັນຂາດນິດໆໜ້ອຍໆ ເຮົາກໍໄປຂໍມາຕື່ມໃສ່ ມັນຈັ່ງລົດຄ່າໃຊ້ຈ່າຍລົງນຳອີກກັນເນາະ. ອຶບ ໂອ້ຍ ອຶບ ອ່ະ ໂອເຄ ພີ່ນ້ອງເອີຍເນາະ ປະຕູວົງໃຫຍ່ ຫັ້ນ ບໍ່ຕູນລືມວັດປະຕູວົງໃຫຍ່ແລ້ວເດ້ ບາດນີ້ ບໍ່ຍາວເອີຍ. ຮະ? ລືມວັດປະຕູວົງໃຫຍ່ແລ້ວ ເບິ່ງວັດປະຕູວົງໃຫຍ່ເບິ່ງກ່ອນ. ເຮັດໄດ້ນະ ຮະ? ເຈົ້າຊິຊື້ຫວານມາບໍ່? ບໍ່ ຂ້ອຍວັດໄວ້ ຕັ້ງເທື່ອມີເວລາກໍລົງໄປຊື້ມາໄວ້ໃຫ້ເພິ່ນນີ້ແຫຼະ ກ່ອນລົງນະ. ເອົາ ວັດເບິ່ງກ່ອນ ວັດເບິ່ງກ່ອນ ວັດແຕ່ປະຕູເຂົ້າຫ້ອງນອນນີ້ກໍບໍ່ໄດ້ເດ້ນີ້. ແມ່ນບໍ່ຍາວ? ອຶບ ເອົາລະ ຈັບ ຈັບເປັນຢູ່ບໍ່? ຈັບ ຈັບຢູ່. ຮຶບ ບໍ່ ນີ້ ເອີ ຈຶ້ມ ເອົາເຂົ້າໂລດນີ້ ເອົາເຂົ້ານະ ເອີ ຈັບໄວ້ ຈັບດີໆໄດ໋. ເທົ່າໃດບາດນີ້ ເບິ່ງ ເບິ່ງດູ ປຶບ ເບິ່ງ ເບິ່ງ ແມັດ 4 ເບິ່ງ ແມັດ 4 ເທົ່າໃດແມ່? ເພາະວ່າຕົວນີ້ມັນເປັນບານຄູ່ ແມັດ 4 ກໍມາຫານເອົາ. ປາໂລດລະ ຫານ ປາໂລດ ສອງບໍ່? ຫານສອງ ສອງໃບເດ້ ຄືເຮືອນນ້ອງໄຊນັ້ນແຫຼະ. ເອີ ໂອ້ ສຽວແທ້ໆ ຂ້ອຍກໍໄດ້ 60 ບໍ່? ແມ່ນບໍ່ລະ? ແມ່ນ ໃບລະ 60 ຄວາມສູງ ເອົ້າ ເວົ້າແລ້ວຫົວລະບາດນີ້. ເອີ ມັນແນ່ຢູ່ເດ້ນ້ອງເອີຍ ຕ້ອງວັດເບິ່ງເດ້. ຮຶບ ເຄບໍ່? ແມັດ 8 ປະມານແມັດ 9 ສ່ຳກັນ. ແມັດ 90 ແມັດ 90 ແມັດ 90. ໂດຍ ເອົາລະ ຈັບເບິ່ງດູ ນີ້ເດີ ມາຈັບຢູ່ນຳອ້າຍພີ້ ກົດໂຕເຫຼືອງໆນະ ເປັນບໍ່? ບໍ່ ກົດລົງ ມັນບາດມືເດ້. ເອີ ມັນບາດມືຢູ່ເດ້ ເຫັນບໍ່? ບໍ່ເປັນລະມາ ທາງອ້າຍຊິເກັບໄວ້. ບໍ່ເລືອດ. ໂອ້ຍ ຂຽວແທ້ໆ ພີ່ນ້ອງເອີຍ ນີ້ກໍໄດ້. ວານນີ້ຮ້ອນ ເປັນວ່າຢາກຕາຍ. ໂອ້ ສຸດໆ. ກ້ວຍຊິຂຶ້ນເຮືອນນີ້ ເພາະວ່າຂຶ້ນເຮືອນນີ້ຄັກ ເບິ່ງເລື່ອງນ້ຳ. ຮະ? ດຽວເບິ່ງເດີ. ເຄືອຕົ້ນໃຫຍ່ນີ້ບໍ່? ເພາະສົມຕົ້ນມັນແລ້ວ ມັນງາມບໍ່ ເຈົ້າກະ. ມີຄູ່ ມີຄູ່ ເຂົ້າໄດ້ແມ່ນ້ອງມື້ນີ້ ໄດ້ຫຍັງກິນ? ເອີ ເອົາລະ. ກິນໄຂ່ໄກ່. ໂດຍ. ໂອ້ ອັນນັ້ນນະເພິ່ນຜູກ ເພິ່ນ. ໂອເຄພີ່ນ້ອງ ເອົາເບິດເລີຍ. ດຽວບ່າວຕູນຊິໄປຈົດໄວ້ກ່ອນເນາະ. ໄປພີ່ນ້ອງ ຂອບຄຸນຫຼາຍໆ ທາງບ່າວຕູນກໍໄດ້ທີ່ເຂົ້າມາເປັນກຳລັງແຮງໃຈເນາະ. ທ້າຍໆຄລິບນີ້ ບ່າວຕູນກໍຊິຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ. ໄປ ລາກັນພ້ອມບັນຍາກາດມືດໆ ຝົນຊິຕົກບໍ່ຝົນ ໂອ້ຍ.